ຂໍນອບນ້ອມມັດສະການພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ຂ້ານ້ອຍອາດຕະມາພາບ ຫຼືວ່າພະອາຈານບຸນເກີດ ສິກຂາຍັດໂຕ ກະຈະມາຢາກຖວາຍບາດເນາະ. ຄູບາອາຈານອົງໃດບໍ່ທັນໄດ້ມີບາດ ຊິຝາກໄປໃຫ້ ຫຼືຊິຝາກໄປຖວາຍ, ເພາະວ່າຂ້ານ້ອຍໄດ້ມີບາດສອງໜ່ວຍ, ມີບາດສອງໜ່ວຍແລ້ວ ຂ້ານ້ອຍຢ້ານມັນເກົ່າ, ຂ້ານ້ອຍກໍເລີຍຢາກຖວາຍ ເພາະໄວ້ເກັບບໍ່ດີດົນນານ ຢ້ານມັນເກົ່ານະ. ຕອນໄດ້ມາໃໝ່ໆນີ້ກໍບໍ່ດົນປານໃດ ເພາະວ່າເດ້ ມັນຈະເປັນບາດຂອງອອກຕົນຍາດໂຍມຖວາຍໃຫ້ສອງໜ່ວຍ. ຂ້ານ້ອຍຢາກສະຫຼະອອກໜ່ວຍໜຶ່ງ ຢາກໃຊ້ໜ່ວຍໜຶ່ງ ເພາະຂ້ານ້ອຍຢ້ານມັນເກົ່າ. ຂໍຄົນທີ່ບໍ່ມີບາດໃຊ້ເດີ ຫຼືວ່າບາດເກົ່າແຮງ, ຖ້າຜູ້ໃດມີບາດໃຊ້ແລ້ວກະບໍ່ເປັນຫຍັງເນາະ. ຖ້າຜູ້ໃດຢາກໄດ້ກະທັກເຂົ້າມາກ່ອນເດີຂ້ານ້ອຍ, ຖ້າຜູ້ໃດທັກເຂົ້າມາກ່ອນກະຊິຝາກໃຫ້ຜູ້ນັ້ນ. ໃຜເຫັນຄລິບນີ້ກໍຝາກກົດໄລກົດແຊແດ່ເດີ, ຂໍໃຫ້ເປັນບຸນເປັນກຸສົນເດີ. ເອົາ ສາທຸ.